談到我們兩國合作的一些具體的成果，就必須要說共建「一帶一路」的標誌性項目——中老鐵路。我記得在上次我們採訪的時候呢，當時您就稱這條鐵路是金路銀路，而且是老撾交通運輸史上濃墨重彩的一筆。那現在鐵路開通運行已經4年多的時間了，您認為這個項目為老撾以及周邊區域的發展帶來了怎樣的變化？ ຄຳເວົ້າຂອງປະທານສີຈິ້ນຜິງ ເວລາທີ່ຮ່ວມກັບຂ້າພະເຈົ້າເປີດນຳໃຊ້ເສັ້ນທາງລົດໄຟໃນວັນທີ 3 ທັນວາ ປີ 2021 ນັ້ນ ຍັງຈື່ໄດ້ວ່າ ຕໍ່ໄປນີ້ ພູຈະບໍ່ສູງອີກ, ເສັ້ນທາງຊິຍາວໄກລະຫວ່າງຈີນກັບລາວຈະສັ້ນເຂົ້າ. ຂໍໃຫ້ເສັ້ນທາງລົດໄຟນີ້ໄດ້ເຮັດໃຫ້ເປັນເສັ້ນທາງເງິນ ເສັ້ນທາງຄຳ. ອັນນີ້ມີຄວາມເປັນຈິງເກີດຂຶ້ນແລ້ວຢູ່ໃນປະເທດລາວ ໃນການມີເສັ້ນທາງລົດໄຟ. ເສັ້ນທາງລົດໄຟນີ້ປ່ຽນທຸກສິ່ງ ຄືວ່າປ່ຽນແປງຢ່າງຮອບດ້ານ ໃນໃບໜ້າໃໝ່ຂອງປະເທດລາວ. ລາວບໍ່ມີທະເລ ແຕ່ແມ່ນມີເສັ້ນທາງອອກສູ່ທະເລ ກໍຜ່ານເສັ້ນທາງລົດໄຟໄດ້ ແລະ ລາວບໍ່ເຄີຍມີເສັ້ນທາງລົດໄຟ ແຕ່ວ່າມີເສັ້ນທາງລົດໄຟລາວຈີນ ພັດເປັນຄວາມໄວຄ່ອນຂ້າງສູງນັ້ນ ເຮັດໃຫ້ປະຊາຊົນລາວພາກພູມໃຈ, ເຮັດໃຫ້ຄວາມຝັນຂອງປະຊາຊົນລາວກາຍເປັນຄວາມເປັນຈິງ ແລະ ຄວາມເປັນຈິງແລ້ວ ທາງລົດໄຟໄດ້ຮັບໃຊ້ຂົນສົ່ງຄົນໂດຍສານນັບມື້ນັບຫຼາຍຂຶ້ນ. ອັນນີ້ຂ້າພະເຈົ້າຄືວ່າເປັນ ປະເທດລາວເປັນປະເທດນ້ອຍ ສິນຄ້າກໍບໍ່ຫຼາຍ ແຕ່ວ່າໄດ້ມີໂອກາດໄດ້ສົ່ງສິນຄ້າມາສູ່ປະເທດຈີນ ແລະ ສົ່ງໄປປະເທດອື່ນໆອີກ ແລະ ກໍເຮັດໃຫ້ນັກທ່ອງທ່ຽວ ຄົນຢາກໄປນັ່ງລົດໄຟຢູ່ລາວນັບມື້ນັບຫຼາຍຂຶ້ນ. ອັນນີ້ຄິດວ່າລົດໄຟໄດ້ປ່ຽນໃບໜ້າຂອງປະເທດລາວໄປໃນທາງທີ່ດີຂຶ້ນຫຼາຍ, ປະກອບສ່ວນເຂົ້າໃນການພັດທະນາປະເທດຢ່າງແທ້ຈິງ. 我記得上一次在採訪您過後呢，我們還專門去到中老鐵路上進行了拍攝和採訪，那個場景到現在都非常的讓我記憶猶新，因為很打動我。 ເວລາໄປສຳພາດເຂົາ ເຂົາຮູ້ສຶກແນວໃດ? ອັນນີ້ຢາກຖາມ ເພາະວ່າບໍ່ໄດ້ສຳພາດເອງເດ້. ເພິ່ນມີຄຳຕອບໃຫ້ຂ້າພະເຈົ້າບໍ່? 我記得在火車上，當時我們不光看到了很多老撾的人民，還有很多泰國的遊客，他們真的就想專門看一看這條鐵路是什麼樣的。有很多老撾人，他們說之前是沒有見過鐵路的，只在電視上看到過。有很多經商的人，他們之前去琅勃拉邦的時候，覺得非常頭疼，因為至少要花一天以上的時間，現在只是幾個小時。然後很多人覺得，哇，我們現在有鐵路，它變成我們生活的一個部分，他覺得是把夢想照進現實。 ຄັນມີເວລາໄປອີກ ໄປສຳພາດຢູ່ໃນເສັ້ນທາງ ຢູ່ໃນລົດໄຟອີກ. 那現在4年多的時間過去了，您認為還有哪些方面可以進一步的提升和優化，更好地激發鐵路協同效應？ ແຕ່ວ່າດຽວນີ້ນີ້ ກໍຍັງມີຄວາມຈຳເປັນກໍຕ້ອງໄດ້ປັບປຸງ. ໜຶ່ງ ໃນແມ່ນການບໍລິການຜ່ານປະຕູດຽວ ກຳລັງເຮັດຢູ່ດຽວນີ້ ສອງລັດຖະບານກຳລັງປຶກສາຫາລື ແລະ ກຳລັງອອກແບບການເຮັດການບໍລິການຜ່ານປະຕູດຽວ. ສອງມາກໍຕ້ອງສ້າງຄວາມວ່ອງໄວທັນສະໄໝຂຶ້ນຕື່ມ ໃນການບໍລິການໃຫ້ວ່ອງໄວທັນສະໄໝຂຶ້ນຕື່ມ. ໂຊກດີທີ່ພົບປະກັບສະຫາຍສີຈິ້ນຜິງ ປີ 2017 ນັ້ນ ຂ້າພະເຈົ້າໄດ້ສະເໜີໃຫ້ເພິ່ນວ່າ ຂໍໃຫ້ຈີນຊ່ວຍສ້າງໂຮງຮຽນ ເຂົາເອີ້ນວິທະຍາໄລທາງລົດໄຟໃຫ້ແກ່ລາວ ເພາະວ່າລາວເວົ້າເລື່ອງທາງລົດໄຟນີ້ມັນເປັນເລື່ອງໃໝ່ແທ້ໆ. ເພິ່ນກໍໃຫ້ການສະໜັບສະໜູນ ດຽວນີ້ໂຮງຮຽນນັ້ນໄດ້ດຳເນີນການສິດສອນການບໍລິການທາງລົດໄຟ ການບໍລິຫານລົດໄຟແລ້ວ. ມີນັກຮຽນເກືອບ ແຕ່ລະຊຸດນີ້ມີຮອດ 200-300 ຄົນເຂົ້າໄປຮຽນ ແລະ ລາວຈະພັດທະນາຂຶ້ນດ້ວຍຕົນເອງ. ແລະ ນອກຈາກນັ້ນ ພວກເຮົາກໍຕ້ອງໄດ້ສືບຕໍ່ ຖ້າເປັນໄປໄດ້ໃນອະນາຄົດ. ອັນນີ້ຈະເປັນການຊ່ວຍໃຫ້ການບໍລິການ ການຂົນສົ່ງ ການໄປມາຫາສູ່ ຫຼືວ່າການຂົນສົ່ງສິນຄ້າ ຈະເຮັດໃຫ້ລາວມີທາງອອກທີ່ຫຼາຍຂຶ້ນ ໃນຂໍ້ສະດວກໃນການເປັນປະເທດແລນລິງ. ຈາກແລນລັອກໃຫ້ໄປເປັນແລນລິງ ໃຫ້ມັນອອກສູ່ຄວາມເປັນຈິງໃຫ້ຫຼາຍຂຶ້ນ.